ທີ່ພວກເວົ້າ ເພິ່ນເວົ້າວ່າ ຢາກໄດ້ເສືອຕ້ອງເຂົ້າຖ້ຳເສືອນັ້ນແຫຼະ. ເຈົ້າເຂົ້າເບິ່ງ ເຈົ້າເກັ່ງ ໃຫ້ເຈົ້າເຂົ້າໄປໂລດ ເຈົ້າເຂົ້າຖ້ຳເສືອນັ້ນ. ຄັນເສືອບໍ່ສະແຕກຫົວນັ້ນຫຼາຍເຕີບຫັ້ນແຫຼະ ເຂົ້າຖ້ຳເສືອນັ້ນ. ຢ່າຊິເວົ້າຄວາມບໍ່ເປັນຕາເວົ້າ ຢ່າເວົ້າ. ເຂົ້າຖ້ຳເສືອຄືແກງລະເບີດເຂົ້າໄປໂລດ ເສືອຈັ່ງມັນຈັ່ງຕາຍ. ບໍ່ແມ່ນເຈົ້າເຂົ້າຖ້ຳເສືອ ເຈົ້າຊິຄານເຂົ້າໄປຫາມັນ ມັນກິນຫົວເສືອນະ. ສຸພັນນະວົງໂດດກອດຈູບປາກຈອດໂລດ ດີໃຈ. ແລະເປັນແນວໃດລະ? ຄອບຄົວສຸພັນນະວົງກໍຕາຍດັບ ລູກຊາຍກໍໄດ້ໜີການເມືອງ. ເຫຼືອລູກຫຼ້າ ຍັງເຂົາບໍ່ຂ້າ ດຽວເຂົາກໍຂ້າຖິ້ມບັກລູກຫຼ້ານີ້ກໍໄດ້. ເຂົາບໍ່ໃຫ້ມັນສືບໜໍ່ແທນແນວດອກ. ດຽວນີ້ເຂົາເອົາຫຍັງ? ເຂົາຈັບບັກລູກຫຼ້າມາເປັນທູດເຮັດຫຍັງ? ເອົາມາອ່ອຍ. ຟັງໄວ້ເດີ ສະເດັດ ສະເດັດໃຫຍ່ ຟັງເດີ ເຂົາເອົາມາອ່ອຍ. ລູກສຸພັນນະວົງມາຢູ່ໃນເມືອງຝຣັ່ງນັ້ນ ແມ່ນມາອ່ອຍ ມາອ່ອຍເຫຍື່ອ. ເຂົາຊິຈັບແຫຼວ ເຂົາກໍຕ້ອງເອົາໜູມາຜູກໄວ້ ໃຫ້ແຫຼວມາຕິດກັບດັກ. ດຽວນີ້ເຂົາຊິມາການທູດມາ ການທູດດິບໂລມາຊີຂອງລາວແດງຄືຍົວະ. ກ່ອນເຂົາຊິຍຶດປະເທດ ສະບາຍດີພິທັກ ເຂົາກໍໃຫ້ໃຜມາ? ໃຫ້ບັກພູມີ ວົງວິຈິດ ບັກຕາຍພາກຫັ້ນມາກ່ອນ, ບັກພູນ ສີປະເສີດມາກ່ອນ, ບັກມະຫາກູ ສຸບັນນະທີມາກ່ອນ, ບັກໂຊດ ເພດລາສີມາກ່ອນ. ເຂົາມາເປັນຂັ້ນເປັນຕອນ, ເຂົາມາລໍ້ເຈົ້າ ຫຼອກເຈົ້າ, ມາເວົ້າເຈົ້ານາຍ, ມາບອກເຈົ້ານາຍລາວ. ໂອ້ຍ ນາຍພົນອ້ວນ ຄຳອ້ວນ ພູຜາເອີຍ, ທ່ານໄກສອນຂຽນຈົດໝາຍມາ, ເພິ່ນບອກນະນາ, ຄັນເຮົາຮ່ວມກັນນີ້ນະ, ຜູ້ເປັນເຈົ້າເປັນນາຍຕໍ່ໄປກໍຊິແມ່ນໃຜ? ກໍຊິແມ່ນພວກທ່ານນັ້ນແຫຼະ, ເພາະຮຽນມາຈາກຕ່າງປະເທດ. ໂອ້ ພວກເພິ່ນມາແຕ່ຕ່າງປະເທດ ແຊງສອກແຊງເສຍ. ພວກເພິ່ນມາຈາກແຊງສອກແຊງເສຍທັງຫຼາຍ. ເພິ່ນກໍດີໃຈຫຸ້ມໆວ່າ ປ່ຽນລະບອບ ກູກໍໄດ້ເປັນນາຍຄືເກົ່າ. ພວກມີຄວາມຮູ້ ປ່ຽນລະບອບ ກູກໍເປັນນາຍຄືເກົ່າ. ພວກນັກສຶກສາປັນຍາຊົນລຸ້ນຂ້າພະເຈົ້າ ລຸ້ນອ້າຍຂ້າພະເຈົ້າ ເພິ່ນກໍຫວັງເລິກໆ ເອີຍ ປ່ຽນລະບອບ ກູກໍເປັນນາຍຄືເກົ່າ. ກູຮັງກຽດຊັງພວກເຈົ້າພວກນາຍພວກນີ້. ມັນເປັນທະຫານ ມັນເປັນນາຍດົນແລ້ວ ມັນເປັນນາຍພົນດົນແລ້ວ ມັນເປັນເຈົ້າແຂວງດົນແລ້ວ. ຈັດການພວກນີ້ກ່ອນ ໄລ່ມັນໜີ. ພວກນີ້ກໍເຕັດເລ່ກົນ ໄລ່ພວກນັ້ນໜີແລ້ວ. ແທນທີ່ທີ່ໂຕຊິໄດ້ເປັນເຈົ້າເປັນນາຍ, ເສື້ອກະໂຫຼກມັນຈັບໄປຂັງໄວ້, ເສື້ອກະໂຫຼກມັນປາບປາມ, ເສື້ອກະໂຫຼກປົບໜີໄປຄົນລະທີບຄົນລະແດນ ແຕກສະນະໂມ ພີ່ນ້ອງ. ເປັນຈັ່ງໃດລະ? ດຽວນີ້ກໍພາກັນຕາຍຢູ່ໃນຕ່າງປະເທດ, ເຖົ້າແກ່ໃນຕ່າງປະເທດ 70 ປີແລ້ວກໍມີ, ສ່ຳຂ້າພະເຈົ້ານີ້ 80 ປີແລ້ວກໍມີ, ຕາຍໄປແລ້ວກໍມີ. ອັນນີ້ແຫຼະຄວາມທໍລະຍົດຕໍ່ໂຕເອງ, ທໍລະຍົດຕໍ່ໝູ່, ທໍລະຍົດຕໍ່ຄູ່, ທໍລະຍົດຕໍ່ບ້ານຕໍ່ເມືອງ, ທໍລະຍົດຕໍ່ຕົນເອງ ພີ່ນ້ອງ. ແມ່ນ ທູດລາວໃນວໍຊິງຕັນນັ້ນ ຈັດການມັນ ຈັບມັນໂລດ. ອາເມລິກາເຂົາປາບ ເຂົາປະກາດແລ້ວວ່າ ບໍ່ໃຫ້ວີຊາມາອີກ. ມັນເປັນຜົນຫຍັງ ອາມິໂກ? ເຂົາບໍ່ໃຫ້ວີຊາມາອີກ. ຊິເປັນທູດ ເປັນດິບໂລມັດຫຍັງກໍຕາມ ນັກເຄື່ອນໄຫວ ແມ້ແຕ່ພະແຕ່ສົງອົງຄະເຈົ້າກໍວີຊາມາບໍ່ໄດ້ແຫຼະ. ເຂົາເຮັດແຫຼະ ເຂົາຊິໄລ່ເມືອເບິດ ພະກໍໄດ້ ຄັນພະບໍ່ດີນະ. ອັນນີ້ແຜນການທັງເບິດ ແຜນການທັງເບິດ ພີ່ນ້ອງ. ເຂົາກຳລັງຊິເຮັດ ເຂົາກຳລັງຊິຈັດການ. ອາເມລິກາເຂົາຊິກວາດລ້າງໃນອາເມລິກາ. ຂ້າພະເຈົ້າໄດ້ຍິນມາແລ້ວ ເພາະອາເມລິກາເຂົາກໍເປັນຄົນລາວ. ຄົນລາວໃນອາເມລິກາເຂົາກໍຮູ້ວ່າໃຜລະເຮັດວຽກໃຫ້ລາວແດງ, ໃຜເຮັດວຽກໃຫ້ທູດ ເຂົາຮູ້ເບິດ ພີ່ນ້ອງ. ຄົນໃກ້ຊິດຂອງໂດນັລ ທຣຳເປັນລາວໃດ໋ ພີ່ນ້ອງເອີຍ. ທີ່ປຶກສາຂອງໂດນັລ ທຣຳເປັນລາວ ສຳລັບປະເທດລາວໃດ໋. ດັ່ງນັ້ນ ພີ່ນ້ອງ ເລື່ອງນີ້ ພວກເຮົາທີ່ເປັນປະຊາຊົນ ທີ່ເຝົ້າຄອຍຄວາມຫວັງ ລໍປະຊາທິປະໄຕ, ພວກເຮົາຕ້ອງລວມກັນ. ລວມຢູ່ໃສ? ລວມຢູ່ວັດ. ເສົາອາທິດທີ່ເຮັດວັດເຮັດບຸນ ເຮົາກໍໄປຫາກັນ ເຫັນໜ້າກັນ. ຈັດງານລາຕີສະໂມສອນກໍເຫັນໜ້າກັນ ແມ່ນບໍ່ລະ? ແມ່ນບໍ່ ນ້ອງຈັນທະວີ? ດັ່ງນັ້ນ ໃນອາເມລິການີ້ ບາງລັດມີຮອດສີ່ວັດ ຫ້າວັດ. ບາງລັດມີສອງວັດ, ຄັນລັດນ້ອຍນີ້ກໍໜຶ່ງວັດ. ທົ່ວອາເມລິກາມີປະມານ 100 ວັດ ພີ່ນ້ອງ. ຕ້ອງໃຊ້ວັດໃຫ້ເປັນປະໂຫຍດ, ຮັກແພງກັນ, ສາມັກຄີກັນ, ໄປມາຫາສູ່ກັນ, ຄົບຄ້າສະມາຄົມກັນ, ຖືສິນຖືທຳ, ຮ່ຳຮຽນຄວາມຮູ້, ເອົາສິນເອົາທຳມາປົກມາບັງ, ມາເປັນເກາະປ້ອງກັນ. ນີ້ບໍ່ໄດ້ເສຍຫາຍຫຍັງ ພີ່ນ້ອງ, ສາມັກຄີກັນ. ອັນນີ້ແຫຼະ. ດັ່ງນັ້ນ ວັດໃນອາເມລິກາມີ 100 ກວ່າວັດ, ບໍ່ຕ່ຳລະ 80 ຫາ 100 ມີແທ້. ໃນຝຣັ່ງເສດບາງເມືອງນີ້ນະ ມີສອງວັດ ສາມວັດ, ໃນປາຣີກໍມີ, ໃນໃສກໍມີ. ດັ່ງນັ້ນ ຫໍແຈກສິມຜຸດຂຶ້ນໃນຝຣັ່ງເສດ, ໝາຍເຖິງວ່າ ຄົນລາວໄປຢູ່ໃສກໍມີວັດມີວາ, ຄົນລາວໄປຢູ່ໃສກໍປຸ້ມລຸມສາມັກຄີກັນ, ທຸ່ມເທເງິນຄຳເຫື່ອແຮງ ເພື່ອສະແດງເຖິງວ່າໂຕຍັງເປັນລາວຢູ່, ສະແດງເຖິງວ່າໂຕຍັງມີສາສະໜາຄຸ້ມຄອງຫົວໃຈຢູ່, ສະແດງເຖິງວ່າວັດທະນະທຳຕົວເອງຍັງມີຢູ່. ນີ້ ສາມາດສ້າງວັດສ້າງວາໄດ້. ດັ່ງນັ້ນ ລາວແດງມັນຈະແນເປົ້າໝາຍຈະມາທຳລາຍ, ຈະມາມ້າງມາເພ, ຈະມາສັກມາຄອນ, ຈະມາຂະເຫຍົາໃຫ້ມັນສັ່ນຄອນ. ອັນນີ້ມັນເປັນເລື່ອງປົກກະຕິທີ່ເຮົາຈະຕ້ອງຈັບຕາ. ມັນເຮັດຈົນເພກໍມີບາງບ່ອນ, ແມ່ນບໍ່ຄົນ? ນີ້ແຫຼະ. ເຂົາຊິເວົ້າຫຍັງກະຢ່າ, ເຂົາວ່າຄົນລາວອ່ອນແອ, ແຕ່ມັນບໍ່ໄດ້ອ່ອນແອເດ້. ມັນອາດຈະແຕກບ້ານແຕກເມືອງ, ແຕ່ບໍ່ໄດ້ໝາຍຄວາມອ່ອນແອເດ້. ຄວາມສາມາດເພີ່ມຂຶ້ນ. ຈາກບໍ່ມີຫຍັງ, ຈາກບໍ່ມີຢູ່ມີກິນ, ຈາກບໍ່ມີຄວາມຮູ້, ກາຍເປັນຄົນມີຄວາມຮູ້. ຈາກປາກພາສາບໍ່ເປັນ, ດຽວນີ້ເກັ່ງຫຼາຍພາສາ. ຄົນລາວນີ້ ລັດຖະບານລາວກໍຍັງງໍ້ແຫຼະ. ບັກຫ້ຽມ ພົມມະຈັນ ເວົ້າເຕັມປາກເຕັມຄຳ, ຕ້ອງກັບມາສ້າງບ້ານແປງເມືອງ ມັນວ່າ. ທຸຍ! ໃຫ້ມັນໄປອັງກິດ, ດີອັງກິດ ອົງຫ້ຽມ ພົມມະຈັນ, ດີເວຮ່າໂນ້ຍ, ດີເຈັດຮ່າໂນ້ຍ ອົງຫ້ຽມ ພົມມະຈັນ, ດີອັງກິດ. ຮະ? ດີອັງກິດ, ດີເຈັດ. ນັ້ນ ເຫັນບໍ່ພີ່ນ້ອງ? ອົງໄຊສົມພອນ ເຈ້ໂຣຍ, ອົງໄຊສົມພອນ ເຈ້ໂຣຍເດີ, ອົງທອງລຸນນີ້ ເຈ້ໂຣຍເໝືອນກັນເລີຍຕໍ່ໄປເດີພີ່ນ້ອງເດີ. ນີ້ແຫຼະບາບກຳພີ່ນ້ອງ, ບາບກຳຜູ້ໃດທຳຜູ້ໃດເຮັດ. ບັກທອງລຸນດີເຈັດ, ດີເຈັດເຮັດ, ອົງໄກສອນດີເຈັດເຮັດ. ໄປ ໃຫ້ມັນໄປຕາຍນຳກັນ. ດັ່ງນັ້ນ ເຮົາປະຊາຊົນລາວທີ່ມີວັດມີວາຢູ່ທົ່ວໂລກນີ້ ຕ້ອງໄປຫາກັນ, ສື່ສານຫາກັນ, ຮ່ວມມືກັນພີ່ນ້ອງນະ, ໃຫ້ຮ່ວມມືກັນໃນຈິດໃຈຂອງພວກເຮົາໃຫ້ມັນບໍລິສຸດຜຸດຜ່ອງ. ອັນນັ້ນຄືເກາະຄຸ້ມຄອງ, ເກາະປ້ອງກັນ, ອັນນັ້ນຄືຄວາມສາມັກຄີ. ຖືສິນໄວ້, ເຮັດຄຸນງາມຄວາມດີໄວ້, ເຕົ້າໂຮມກັນໄວ້, ວັນໜຶ່ງເຮົາກໍໄປຮອດຝັ່ງຢູ່ດີ. ພາຍໄປເລື້ອຍໆ ບໍ່ຢຸດ, ເດີນໄປເລື້ອຍໆ ເຮົາກໍເຖິງຝັ່ງເຖິງຝາ, ໄດ້ໄຊຊະນະແນ່ນອນ. ພວກທີ່ມັນເຮັດຊົ່ວ ມັນຕົກຍ່າງລົງນະລົກ, ມັນຍ່າງລົງນະລົກເດ້. ໄຟໄໝ້ມັນຢູ່ພໍປານນັ້ນເດ້, ໄຟໄໝ້ໃນຫົວໃຈມັນຢູ່ພໍປານນັ້ນພີ່ນ້ອງ. ເຮົານີ້ຢູ່ທາງມ່ວນ, ຢູ່ທາງຊື່ນ. ແມ່ນແລ້ວ ທອງວັນ, ລາວເທມໂປໃຫ້ມັນມີຢູ່ທຸກບ່ອນທຸກທີ່, ວັດລາວມີທຸກບ່ອນທຸກທີ່. ນັ້ນລະບ່ອນເຮົາໄປເຮັດບຸນເຮັດທານ, ນັ້ນລະບ່ອນເຮົາມາເວົ້າມາວ່າກັນ, ນັ້ນລະບ່ອນເຮົາຊຸມນຸມກັນນະ. ອັນນີ້ ດັ່ງນັ້ນ ຂະໜາດວ່າຂ້າພະເຈົ້າເຮັດຫຼັງຄາ ສາຍພາບວິດີໂອອອກໄປ, ອອກຢູທູບໄປ, ປະກາດໄປ, ມີແຕ່ຜູ້ເຖົ້າ 70 ປາຍຂຶ້ນເມືອ, 72 ປີຫາ 80 ປີຂຶ້ນເຮັດຫຼັງຄາວັດ. ສຽງດັງໄປຮອດລັດໂອໄຮໂອ. ວານນີ້ໄດ້ຂ່າວວ່າ ທ່ານ ຄອສັນ ທ່ານ ຄໍເຊິນ ມາວັດເທບບັນດົນ ມາຊ່ອຍວັດ ບອກວ່າຈະມາຢູ່ຈົນເຮັດແລ້ວ. ຂ້າພະເຈົ້າກໍດີໃຈຊົມຊື່ນນຳເດີ ຂອບໃຈນຳທ່ານ ຄໍເຊິນ ເດີ. ທ່ານ ຄໍເຊິນ ເພິ່ນມາ ເພິ່ນມາຊ່ອຍວັດເຮົາໃດ໋. ເພິ່ນມາເຮັດ ມາເກັບຂີ້ເຫຍື້ອ ວານນີ້ຂ້າພະເຈົ້າເຫັນເກັບຂີ້ເຫຍື້ອ. ເຫັນເກັບຂີ້ເຫຍື້ອ ເຫັນອີ່ຫຍັງອີກ? ອາຈານຖ່າຍຮູບອອກມາ ທ່ານ ຄໍເຊິນ ເກັບຂີ້ເຫຍື້ອນີ້ເດ້. ກາເຊິນມາຕັ້ງແຕ່ອາເມລິກາ ໂອໄຮໂອຫວາ? ໂດຍ ຂະນ້ອຍ ຄລີບແລນ ໂອໄຮໂອ. ໂອເຄ ເອົາ ຈຸດປະສົງທີ່ມານີ້ແມ່ນເລີ່ມຕົ້ນ ມາຕັ້ງມາຊ່ອຍວຽກນີ້ແຫຼະ ເຫັນເພິ່ນປະກາດໃນເຟສບຸກໃນຫຍັງ ວ່າຕອນເພິ່ນເຮັດຫຼັງຄາບໍ່ ມ້າງຕຶກມ້າງຫຍັງແລ້ວ ເຫັນແຕ່ຄືວ່າປະກາດວ່າໃຫ້ຮອດ 72 74 ປີ ກໍເລີຍຄືຢາກມາຊ່ອຍ ເຫັນຜູ້ເຖົ້າຂຶ້ນຫຼັງຄາ ກໍເລີຍຂຶ້ນ ຄອບຄົວແລ້ວກໍລ້ຽວມາໂລດ ມາຊ່ອຍວຽກ. ໂອ້ຍ ອະນຸໂມທະນານຳພໍ່ອອກ ຂໍໃຫ້ອາຍຸໝັ້ນຂວັນຍືນ. ກ່ອນຊິມານີ້ໄດ້ ແຕ່ຢູ່ພຸ້ນກໍໄດ້ເຮັດກັບວັດກັບວາບໍ່? ໂດຍ ໂດຍ ເຮັດ ໄປເຮັດ ໄປເຮັດ ໄດ້ໄປຊ່ວຍວັດ ກໍຫຼາຍວັດຢູ່ ກໍແມ່ນ ໂອ້ ໄປຫຼາຍວັດ ແຕ່ວ່າບຸນຕໍ່ບຸນເນາະ ເຄີຍສ້າງ ເຄີຍສະສົມ ເຄີຍ ມາເດີ ຜູ້ໃດຢາກມາຊ່ອຍນະ ມາເປັນໝູ່ກັນແດ່ເນາະ ຜູ້ດຽວເນາະ ມາແຕ່ອາເມລິກາພຸ້ນ ຄັນຜູ້ໃດວ່າງຫວາ ຄັນບໍ່ມີ ເອົາມາອອກເຫື່ອອອກແຮງນຳກັນ ມີແຮງໄດ້ເຫື່ອອອກ. ເອົາ ເກືອບວ່າສຳເລັດເສັດສິ້ນແລ້ວເນາະ. ຕັ້ງຢູ່ນີ້ນີ້ ມັນກໍເອີ້ນຟວຍເຢເດ້ເນາະ ພໍ່ອອກລອງເນາະ ຟວຍເຢ ຊູມິເນເນາະ ນີ້ເນາະ ຊູມິເນ ຊູມິເນ ອັນນີ້ພໍ່ອອກລອງເພິ່ນມາວາງແຜນໃຫ້ໄດ້ນີ້ນະ. ອ້າວ ພີ່ນ້ອງ ເຫັນບໍ່ພີ່ນ້ອງ? ຄັນເຮົາສາມັກຄີກັນໃຈແລ້ວນະ ແສນຊິເດິກຊິໄກກະດັນຮອດພີ່ນ້ອງ ມາຊ່ອຍ. ເຫັນເຟສບຸກ ເຫັນຂ່າວຄາວ ເຫັນຜູ້ເຖົ້າອອກແຮງງານ ເພິ່ນກະອີ່ຕົນ ເພິ່ນກະມາ. ນີ້ແຫຼະເພິ່ນມາຊ່ອຍ. ຂອບໃຈຫຼາຍໆເດີ. ບາດນີ້ພີ່ນ້ອງ ຂ້າພະເຈົ້າກໍເລີຍແຕ່ງເພງຂອບໃຈເພິ່ນໄດ໋. ໃຫ້ເພິ່ນໄດ້ຍິນໂລດໄດ໋ ທ່ານ ຄໍເຊິນ ເດີ ໃຫ້ທ່ານ ຄໍເຊິນ ໄດ້ຍິນເລີຍ. ຂ້າພະເຈົ້າແຕ່ງເພງຂອບໃຈເພິ່ນນະ. ໃຫ້ທ່ານ ຄໍເຊິນ ໄດ້ຍິນເລີຍເດີ. ຂອບໃຈທ່ານ ຄໍເຊິນ ທີ່ມາ ຢູ່ໄກຢູ່ເດິກປານໃດກໍມາ. ຟັງຂ້າພະເຈົ້າແຕ່ງເພງຂອບໃຈໄດ໋. ນີ້ແຫຼະ ລະຊິໄປຫາເພິ່ນຢູ່ມື້ນີ້. ຟັງເດີ. ຂອບໃຈຫຼາຍເດີ ທ່ານ ຄາເຊິນ ຈາກໂອໄຮໂອ USA. ບຸນແທ້ບໍ່ໄດ້ວັດກັນດ້ວຍໄລຍະທາງ ແຕ່ວັດກັນດ້ວຍຫົວໃຈທີ່ປ່ຽມໄປດ້ວຍສັດທາ. ຂໍກາບຂອບພະຄຸນຜູ້ມີຈິດອັນເປັນກຸສົນ